ດ້ວຍຄວາມທີ່ນ້ອງໆຢູ່ເຂດນອກເນາະ ໄດ້ກິນເຂົ້າຜັດແຊບໆຄັ້ງແລກ ກໍຄືຢາກກິນອີກຮອບທີສອງ. ເພາະສະນັ້ນມື້ອື່ນເນາະ ເຮົາກໍເລີຍຈະໄປເຮັດເຂົ້າຜັດໃຫ້ນ້ອງໆກິນເດີທຸກຄົນເດີ. ແລ້ວກະພໍດີເຫັນຄົນຄອມເມັນບອກວ່າຈະໄປມື້ໃດລະບອກເດີ ຄືຈະໄປມື້ອື່ນລະນາ. ໃຜຢາກຮ່ວມແບ່ງປັນເຮັດເຂົ້າຜັດແຊບໆໃຫ້ນ້ອງໆ ກໍຍິນດີເດີທຸກຄົນເດີ. ບອກເລີຍວ່າກິນຄັ້ງແລກນ້ອງໆກໍຕິດໃຈ ກໍເລີຍຕ້ອງມີຄັ້ງຕໍ່ໄປເນາະທຸກຄົນເນາະ. ກໍຄືມື້ອື່ນນີ້ເຮົາກໍຈະໄປເຮັດເຂົ້າຜັດນີ້ເປັນອາຫານທ່ຽງຂອງນ້ອງໆເລີຍ. ແຕ່ພິເສດເນາະ ຮອບນີ້ເຮົາຈະເຮັດນ້ຳຊຸບກະດູກໝູໃຫ້ນ້ອງໆໄດ້ຊົດແຊບໆໃນຕອນສວຍນຳເນາະ. ແລ້ວກໍຮູ້ສຶກວ່າຈະມີກິດຈະກຳແບບຕັດຜົມໃຫ້ນ້ອງໆນຳເດ້ ຈະມີຄົນໄປຮ່ວມຈອຍນຳເນາະ. ແລ້ວກະນອກຈາກນີ້ເນາະ ທີມງານຂອງເຮົາກໍຄືຈະໄປມອບເຄື່ອງກອງນ້ຳທີ່ສົ່ງຕົງມາຈາກຕ່າງປະເທດເລີຍທຸກຄົນ. ເພາະວ່າທີ່ຜ່ານມາແມ່ນນ້ອງໆມາກິນນ້ຳດິບມາຕະຫຼອດເລີຍ. ເຮົາກໍເລີຍຈະເອົາເຄື່ອງກອງນ້ຳໂຕນີ້ໄປກອງນ້ຳໃຫ້ນ້ອງໆໄດ້ກິນນ້ຳທີ່ແບບຄຸນນະພາບມັນດີຂຶ້ນ ປອດໄພຂຶ້ນ. ດີໃຈບໍ່ທຸກຄົນ? ເຮົາເອງຮູ້ສຶກດີໃຈເດ້ ເພາະວ່າທັງຄຸນນະພາບການແບບຮຽນ ການເປັນຢູ່ ແລ້ວກະການກິນຂອງເຂົາເຈົ້າດີຂຶ້ນຫຼາຍແຮງ. ໄວ້ທາງເຮົາຈະທະຍອຍອັບຄລິບໃຫ້ເບິ່ງເລື້ອຍໆເດີທຸກຄົນເດີ. ຂອບໃຈທຸກຄົນ.